ຊິມຊິມີເຫັນເຫຼືອພຽງພໍຢູ່ບໍ່? ເບິ່ງກ່ອນເດີ ຄັນພໍກໍດີເນາະ ຢ້ານແຕ່ບໍ່ ແມ່ນ 50 ໂອ້ ລາວເຮັດ ໂອ້ ໝ່ອງໝ່ອງໝ່ອງນະແນງລາວເຮັດແລ້ວເລີຍເນາະ ອັນນີ້ເນາະ. ໂດຍ. ໂອ້ ນີ້ພີ່ນ້ອງເອີຍ ໄດ້ເຮັດຂຶ້ນນີ້ພ້ອມ ໝ່ອງອັນນີ້ເລີຍພີ່ນ້ອງ ໝ່ອງນັ້ນ. ເອົາ ບາດນີ້ພີ່ນ້ອງ ມາພົບເຈີກັນຍາມຊ່ວງຄ່ຳເດີພີ່ນ້ອງເດີ ຢູ່ເຮືອນນ້ອງປັບເພິ່ນເນາະ. ໂອ້ ໝັ້ນອີ່ຫຼີລາວກະ ສົມລາວຢາກໄດ້ຢາກດີອີ່ຫຼີນ້ອງປັບເນາະ. ຖືວ່າທີ່ຜູ້ໃຫຍ່ເພິ່ນຊົດຊ່ອຍເນາະ ກໍບໍ່ຜິດຫວັງໃນການທຳງານ ຫຼືວ່າຄວາມມຸ່ງໝັ້ນຂອງນ້ອງປັບເພິ່ນເນາະ ພີ່ນ້ອງເອີຍ. ຖືວ່າໃຊ້ໄດ້ເນາະ ພີ່ນ້ອງເນາະ. ທາງນ້ອງປັບເນາະ ກໍເປັນຄົນທີ່ຂະຫຍັນອີກຄົນໜຶ່ງຄືກັນພີ່ນ້ອງເນາະ. ພີ່ນ້ອງ ໜຸ່ມຫຼວດກະມາຈາກເຮືອນນ້ອງລັງເພິ່ນເນາະ ພີ່ນ້ອງເນາະ. ໄປກະຫານ້ອງເພິ່ນພີ່ນ້ອງເອີຍ ເອົາໜໍ່ໄມ້ໃຫ້ໜຸ່ມຫຼວດພີ່ນ້ອງເອີຍເນາະ ຂອງຝາກວ່າຊັ້ນ. ໜຸ່ມຫຼວດກໍບໍ່ຢາກເອົາດອກພີ່ນ້ອງ ແຕ່ວ່າເນື່ອງຈາກວ່າຂອງນ້ອງເພິ່ນທີ່ເພິ່ນຕົ້ມແລ້ວເນາະ ມັນກິນບໍ່ເບິດ ມັນກໍຊິບູດເພິ່ນວ່າຊັ້ນເນາະ ພີ່ນ້ອງເອີຍ. ໜຸ່ມຫຼວດກໍຈຳເປັນຕ້ອງໄດ້ເອົາເນາະ ນ້ຳໃຈນ້ອງເພິ່ນພີ່ນ້ອງເນາະ. ກໍດີໃຈນຳນ້ອງເພິ່ນເດີພີ່ນ້ອງເດີ ສຳລັບນ້ອງລັງເນາະ ພີ່ນ້ອງເນາະ ທີ່ວ່າໄດ້ຮັບຂ່າວດີ ງົບເປີດສົມທົບເນາະ ສ້າງເຮືອນສ້າງຊານເນາະ ກໍດີໃຈນຳນ້ອງເພິ່ນພີ່ນ້ອງເອີຍ. ສຳລັບນ້ອງລັງກໍມີມາແລ້ວເນາະ ຈຳນວນ 6 ລ້ານກີບພີ່ນ້ອງເອີຍເນາະ. ຕອນນີ້ກໍຢູ່ເຮືອນນ້ອງປັບເນາະ ມາກໍເຮັດສັບປຸປຸປຸປິຢູ່ພີ່ນ້ອງເອີຍເນາະ. ເດີ ໂອ້ ກ່ອນອື່ນກໍກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບເຈີກັນຊ່ວງຄ່ຳຍາມແລງ ຫຼືວ່າຄ່ຳ ຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ. ໃສ່ຂີ້ງົວເນາະ ຖືວ່າແລ້ວແຫຼະ ຝ່າຍໜຶ່ງເນາະ ເຫຼືອແຕ່ໜ້າອື່ນໜ້າຊິດ ແລ້ວໜ້າຊິໃສ່ຂ້າວພີ່ນ້ອງເອີຍ ໃສ່ຂີ້ງົວ. ໂອ້ ເພງເນາະ ບາດເນາະ ເອົາອີກແລ້ວພີ່ນ້ອງເອີຍ ເພງ. ສະບາຍດີເດີລຸງໜວດ ໂດຍ ແລະທາງ FC ປ້າລຸງນຳ. ໂດຍ ໂດຍ ໂດຍ. ໂອ້ ຫາກໍມາບໍ່? ແມ່ນ ເຮົາມາແຕ່ຫານ້ອງລັງເພິ່ນ. ອໍ ໂດຍ. ຖົມຮຽບຮ້ອຍເນາະ. ໂດຍ. ຖົມກັບໃຜນີ້? ໂອ້ຍ ມີຫຍັງບາດເຮົາ? ບໍ່ຕູນຫາກໍອອກຄືກັນ. ໂອ້ ບໍ່ຕູນມານີ້ບໍ່ກິນນີ້? ໂດຍ ແລ້ວເຮົາກໍແບບ ເຮົາກໍຕອກຕໍ່ອີກ ເພາະວ່າເຮົາຢາກໃຫ້ແໜ້ນຂຶ້ນ. ຄັກໆໆໆ ນັ້ນແຫຼະ ສຸດຍອດແລ້ວ ສຸດຍອດແລ້ວ. ດຽວເຮົາໄປຕັກບ່ອນຫັ້ນອີກ ໃສ່ດິນແດງແດ່ໜ້ອຍໜຶ່ງ. ຄັກໆໆ ນີ້ແຫຼະ ໂຕມັນແໜ້ນໜາອີກ ຄັກແລ້ວເນາະ. ໂດຍ. ຈັກໄດ້ຫຼືບໍ່ໄດ້ ເຮົາເອົາສາກເລີຍແຫຼະຕຳ. ແມ່ນບໍ່? ໂດຍ. ສາກແລ້ວຕຳຈັ່ງຄັກເນາະ ໄດ້ສາກໄວ້ຕຳ. ລະອຽດອໍເນາະ. ໂອ້ ຄັກແລ້ວ ຄັກແລ້ວ. ມີອາຈານທຣຳເຮົາໄປ ນີ້ຕຳເນາະ ຂະໝູລາວກໍເລີຍນູນຂຶ້ນ ພີ່ນ້ອງເອີຍ. ແຈບຄັກປານຫຍັງຜູ້ບ່ານີ້ ພີ່ນ້ອງເອີຍ. ແຈບປານຢືນ. ອ້າວ ຄັກແດ່ເດີ ເກັບຕະປູຕົວທີ່ມັນຄົດນະ ຄັກໆ. ແລ້ວເຮົາໄປເອົາຊຸອີກ. ມັນຄົດແລ້ວເຮົາເກັບໄວ້ ເຮົາຕອກຮົ້ວຕອກຮາວ ຕອກຫຍັງກໍໄດ້ແຫຼະບັດນະເນາະ. ເຮົາກໍບໍ່ໄດ້ຊື້ພີ່ນ້ອງ ເພາະວ່າມັນເປັນຕະປູຄົດ ຕະປູໃໝ່ ເຮົາກໍມາດັດໃຫ້ມັນຊື່ ເຮົາກໍໃຫ້ມັນຕົງຫັ້ນແຫຼະ ເຮົາກໍຕອກໄດ້ເນາະພີ່ນ້ອງເນາະ. ໂຕຕອກບໍ່ໄດ້ເຮົາກໍຖິ້ມ ຕອກບໍ່ໄດ້ເຮົາກໍຂາຍ. ຂາຍໄດ້ບໍ່? ໄດ້. ຂາຍໄດ້ ຂາຍເຫຼັກເນາະ. ແມ່ນ. ແມ່ນຄວາມລາວພີ່ນ້ອງເອີຍ. ຈຸຂ້ອຍມັກເກັບເຫຼັກເດ້. ແມ່ນບໍ່? ຂະໜາດປອງເບຍກໍຍັງເກັບ. ເກັບກະ ເຮົາກໍເອົາໄປຂາຍແຮງແພງ. ແມ່ນ. ແລ້ວແຖມກັບປອງທຳມະດານີ້ ແບບຄັນມື້ໃດຫວຽດມາ ເຮົາກໍເກັບ ພໍໄດ້ແລກຂະໜົມກິນຕອນນັ້ນນະ. ແມ່ນ ແມ່ນຄວາມເຈົ້າ. ເກັບເບິດ ດີກວ່າປະຖິ້ມຂອງອາຍຸອາຍະ. ໂດຍ. ຍ່າງໄປປັກຕີນລົດທີ່ຊອດເສຍເງິນຊື່ໆ ພີ່ນ້ອງເອີຍ. ນີ້ໂຕບໍ່ຢາກຊວນໄກ ໂຕກໍຊວນເສຍນີ້ ເສຍປິດໆ ເນາະ ໃຫ້ມັນພຽງນີ້. ອໍ ບໍ່ເປັນຫຍັງ ອັນນີ້ລະເຮົາຢາກໄດ້ດິນແດງ ເພາະວ່າ ບໍ່ ມັນຖົມແລ້ວມັນແບບບໍ່ຄ່ອຍຕິດເກີບຢູ່ ແຕ່ວ່າແໜ້ນນະ. ແໜ້ນບໍ່? ຂ້ອຍບໍ່ຮູ້ຄືກັນ ແຕ່ຂ້ອຍເຫັນໜ້າຕາເພິ່ນ. ດິນຫຍັງກໍແໜ້ນຄືກັນນັ້ນແຫຼະ. ແມ່ນບໍ່? ແມ່ນ ນອກຈາກດິນຂີ້ຕົມ. ອໍ ໂດຍ. ຊ່າງເມືອຕາເວັນບໍ່ມື້ນີ້? ຫາກໍເມືອຄືກັນ. ເຮົາເຮັດເຕັມຈັ່ງຊີ້ລະ ນ້ຳຊິບໍ່ຄ້າງ. ເຫັນບໍ່? ແມ່ນ. ນ້ຳມັນກໍບໍ່ຄ້າງບໍ່ໄຫຼ ແບບມັນໄຫຼໄປທາງອື່ນເບິດ ເຫັນຝົນຕົກຫັ້ນນະ. ແຕ່ນ້ຳມັນແຫຼະ ນ້ຳຄ້າງກະເຊົາ ເຮົາກະຈັກໜ້ອຍລະແບບຕ້ອງດັດອີກ. ອັນນີ້ມັນແຫຼະເນາະ ຜູ້ເຮັດ ເຮັດກໍເຮັດໃຫ້ມັນເຕັມນະ. ໂດຍ. ໂອ້ ຝົນຊິມາຈັກນີ້ເນາະ. ແມ່ນ. ຝົນມາພໍແຮງອີກເດີ ສາຍຟືນສາຍໄຟເກັບດີໆເດີ. ໂດຍ ສາຍໄຟນະ. ທາງພໍ່ຊ່າງເພິ່ນເຮັດໃຫ້ແລ້ວບໍ່? ເຮັດໃຫ້ແລ້ວ. ດຽວ ຮະ? ເຮັດໃຫ້ມ້ຽນໃຫ້ແລ້ວ. ແມ່ນບໍ່? ປັກໄຟປັກຫຍັງເນາະ ເບິ່ງຄັກໆເດ້. ໂດຍ. ເທື່ອຢ້ານເຮົາລືມວ່າຫຍັງເນາະ ເຮົາຕ້ອງຕວດເບິ່ງນຳອີກເທື່ອໜຶ່ງ. ເພາະວ່າເມື່ອກີ້ ມ້ຽນເບິດແລ້ວ. ຮະ? ໂດຍ. ມ້ຽນແລ້ວບໍ່? ໂດຍ. ໃຄຢູ່ ເພາະວ່າເມື່ອຫຍັງດອກ ເທື່ອເຮົາກະຢ່າເພິ່ນລືມຫັ້ນແຫຼະເນາະ ບາງເທື່ອມັນກະລືມໄດ້. ເອົ້າ ໂຕນີ້ແມ່ນຫຍັງລະ? ຮະ? ໂອ້ຍ ຮູຫຼັກຮົ້ວ ຮູຫຼັກເສົາ ອັນວ່າ ອັນກາງຜ້າບັດນັ້ນເດ້. ອໍ ແມ່ນ. ເຮົາລືມໄປເລີຍ. ເພິ່ນຊິຄິດວ່າພະຍານາກຊິມາໂຜ່ຫັ້ນນະເນາະ. ໂດຍ. ຊິມາໂຜ່ ຮູພະຍານາກວ່າຕິ. ໂດຍ. ໂອ້ ໄມ້ນ້ອງປັອບນີ້ ເບິ່ງແລ້ວນີ້ບໍ່ຊົງຊິພໍເນາະ ຊິວ່າໃດໆ ພີ່ນ້ອງເອີຍ ໜວຍກໍຍັງບໍ່ໄດ້ແນ່ໃຈ ຄືມັນໄມ້ ມັນອັນນັ້ນເບິດເລີຍພີ່ນ້ອງເອີຍ ແຕ່ວ່າຂາວມັນຍັງບໍ່ທັນໄດ້ມີ ຍັງບໍ່ທັນໄດ້ໃສ່ເນາະ. ແມ່ນ. ຊ່າງເພິ່ນບອກຢູ່ບໍ່ ສະວ່າໄມ້ບໍ່ພໍ? ຍັງບໍ່ໄດ້ບອກ. ຄັບ ບໍ່ໜ້າຊິພໍດອກພີ່ນ້ອງ ເພາະວ່າຂາວມັນບໍ່ທັນໄດ້ເຮັດ. ເບິ່ງຊິ ໜວຍຊິເບິ່ງກ່ອນ. ອັນນີ້ເປັນໄມ້ອັນນັ້ນພີ່ນ້ອງເອີຍ ໄມ້ອັນ ໄມ້ 48 ເນາະ ຫຼືວ່າໄມ້ອັນຫຍັງ ເພິ່ນເອີ້ນ ຄົນໄທເອີ້ນຫຍັງພີ່ນ້ອງ ໄມ້ຫຍັງ 38 48 ພີ່ນ້ອງເອີຍ ແຕ່ບ້ານເຮົາເອີ້ນ 48 ກໍໄດ້ກັນເນາະ ເອົາໝ່ອງມັນຈົບເລີຍເນາະ. ອັນນີ້ນີ້ຍັງມີຢູ່ນີ້ພີ່ນ້ອງເອີຍ ແຕ່ວ່າໄມ້ອັນວ່າໜ້າ 10 ທີ່ຈະເຮັດອັນຂາວນີ້ ລຸງໜວດຮູ້ສຶກວ່າບໍ່ຄ່ອຍເຫັນບໍ່ ມັນຢູ່ໃສ? ເບິ່ງເດີ ຂໍລຸງໜວດຂໍອະນຸຍາດຂຶ້ນເບິ່ງເທິງເດີພີ່ນ້ອງເດີ ເນາະ ວ່າ ໂອ້ ຕາຍ ຂຶ້ນມາໄມ້ນີ້ຫັກ ຕາຍຫາໂລດ ລືມຄາວ ກະໂດດຂຶ້ນມາໂລດນີ້ ໄມ້ໜ້າ 10 ຊິມີເຫັນເຫຼືອພຽງພໍຢູ່ບໍ່? ເບິ່ງກ່ອນເດີ ຄັນພໍກໍດີເນາະ ຢ້ານແຕ່ບໍ່ ໄມ້ໜ້າ 10 ໂອ້ ລາວເຮັດ ໂອ້ ໝ່ອງມັງ ໝ່ອງນາແນງລາວເຮັດແລ້ວເລີຍເນາະ ອັນນີ້ເນາະ. ໂດຍ. ໂອ້ ນີ້ພີ່ນ້ອງເອີຍ ໄດ້ເຮັດຂຶ້ນນີ້ພ້ອມ ໝ່ອງອັນນີ້ເລີຍພີ່ນ້ອງ ໝ່ອງນາແນງນີ້ ຄັກອີ່ຫຼີນີ້. ທຸກຄົນຊິນັບເບິ່ງໄມ້ໜ້າ 10 ເນາະພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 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 ເກົ້າ. ກະຕິກນ້ຳເຂົາເອົາລົງແລ້ວບໍ່? ຮະ ເອົາລົງແລ້ວ ເອົາລົງແລ້ວເນາະ. ກໍແລ້ວ ພໍ່ຊ່າງຄືບໍ່ເອົາເມືອເລີຍ ນ້ຳຫວານຍັງເຫຼືອໜ້ອຍດຽວນີ້. ບໍ່ 10 10 11 12 ເບິ່ງ ແລ້ວໄປໄດ້ມາກະຫຼົງນີ້ພີ່ນ້ອງເອີຍ. ເອົາໃໝ່ ເອົາໃໝ່ພີ່ນ້ອງ ໜວດງົງແຫຼະ ນັບໄປນັບມາງົງ ງົງເອງ ເພາະໄມ້ມັນແຍກກັນຢູ່ນະພີ່ນ້ອງ. ຕັ້ງຫຼັກໃໝ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ ເກົ້າ ເກົ້າ ແລ້ວກໍ 10 11 12 13 14 15 ໂຕ ພີ່ນ້ອງເອີຍ. ລຸງໜວດເຫັນນີ້ 15 ເຊັນ ພີ່ນ້ອງ ແຕ່ວ່າບໍ່ຮູ້ມັນຢູ່ໃສອີກ. ໂອ້ ຄັນບໍ່ພໍກະເອົາໄມ້ 48 ໃສ່ກໍໄດ້ເນາະ ຂາວມັນ ພີ່ນ້ອງເອີຍ ຂາວ ແຕ່ວ່າຊິພໍຢູ່ຫຼັງໃຫຍ່ນີ້ ຫຼືວ່າຈັ່ງໃດ ຫຼືເຜີໆອາດຈະບໍ່ພໍເປັນໄມ້ຕໍ່ເນາະ. ໂອ້ ໄມ້ຖືວ່າບໍ່ພໍເດີ ເບິ່ງກ່ອນ ເບິ່ງຄ່າວໆນີ້ບໍ່ໜ້າຊິພໍນະພີ່ນ້ອງ ມີແຕ່ວ່າມື້ອື່ນເນາະ ຖ້າເບິ່ງລາຍລະອຽດນຳກັນອີກທີໜຶ່ງເດີພີ່ນ້ອງເດີ ສຳລັບໄມ້ນ້ອງປັອບ ແຕ່ລຸງໜວດເບິ່ງໄດ້ຄ່າວໆນີ້ບໍ່ໜ້າຊິພໍພີ່ນ້ອງ ເພາະວ່າມັນ ແຕ່ວ່າບໍ່ຮູ້ວ່າຊິພໍຈັກເຊັນນັ້ນແຫຼະເນາະ. ຄັນບໍ່ພໍແຕ່ຫຼັງນ້ອຍນີ້ ເຮົາເອົາໄມ້ອັນນ່າ 48 ໃສ່ກໍໄດ້ພີ່ນ້ອງເນາະ ເຮັດຕົວຂາວນະ ເພາະວ່າເຮືອນນ້ອງພອນ ນ້ອງພັນເນາະ ທີມງານກໍຍັງເອົາໄມ້ 48 ເຮັດພີ່ນ້ອງເອີຍ ເຮັດຂາວມັນນີ້ ບໍ່ໄດ້ແມ່ນໄມ້ໜ້າ 10 ເດ້ພີ່ນ້ອງເອີຍ ເຮືອນນ້ອງພອນ ນ້ອງພັນ ແຕ່ວ່າມັນເປັນໄມ້ອັນນັ້ນ ໄມ້ຍາງພີ່ນ້ອງເອີຍ ອັນນັ້ນເປັນໄມ້ຍາງ ມັນບໍ່ແມ່ນໄມ້ທົ່ວໄປເນາະ ແຕ່ມັນກໍດີໄປ ມັນຈະໃນຄົນລະແບບກັນ ອັນນີ້ກໍຕ້ອງເລືອກເອົາໄມ້ຍາງຫັ້ນແຫຼະໃສ່ເນາະ. ຄັນບໍ່ພໍອີ່ຫຼີພີ່ນ້ອງເອີຍ ເພາະວ່າເວັນນີ້ລຸງໜວດກໍລືມຖາມ ໄປຖາມທາງອັນພໍ່ຊ່າງລາວແລ້ວວ່າໄມ້ນີ້ສ່ວນໃດທີ່ມັນບໍ່ພໍ ບອກເດີ ບອກທາງທີມງານເດີວ່າ ໂຕນີ້ຊິຕັດຕໍ່ໄດ້ຢູ່ນີ້ເນາະ ພີ່ນ້ອງ ໂຕນີ້ຕໍ່ໄດ້ນີ້ ສອງອັນ. ລຸງໜວດເອົາເມືອຜັກໄປກິນເດີ. ຮະ? ຜັກຫຍັງ? ນີ້ເດ້ ເຮົາແຊ່ໄວ້ ເຮົາວ່າຊິເອົາໃຫ້ທີມງານຢູ່ແລ້ວ ແລ້ວບັດນີ້ລະລືມ. ຜັກຫຍັງນະ? ຜັກອັນນີ້ ຈຸ່ງ. ໂອ້ ຄັກ ຄັກໆໆ ໂອ້ຍ ເດ້ ເຈົ້າຈະບໍ່ກິນບໍ່? ບໍ່ ຂ້ອຍມີໜໍ່ໄມ້ມື້ນີ້ຫັ້ນຫຼາຍ. ມີໜໍ່ໄມ້ບໍ່? ແລ້ວຂ້ອຍກໍຂາຍໜໍ່ໄມ້ພ້ອມ ມື້ນີ້. ທັງລົດຕູ້ລົດໜຶ່ງເພິ່ນຊື້ ຂ້ອຍບໍ່ຮູ້ຈັກຄືກັນ. ໜໍ່ໄມ້ໃຜໄປຫາ? ທັງແມ່ໄປ ແລ້ວບັດນີ້ແມ່ບອກວ່າໄປເອົາໄວ້ກາງທາງ ພໍດີຂ້ອຍຍ່າງໄປລະ ພໍດີທາງ ຂາຍໄດ້ເທົ່າໃດ? ກໍໄດ້ປະມານ 35 35 ພັນ. ໂດຍ ສອງຖົງ. ສອງຖົງ. ໂດຍ. ພໍດີໄດ້ຄ່າເປັບຊີຂວດໜຶ່ງກັບອັນນ້ຳແຂງຖົງໜຶ່ງ. ຝາກໃຫ້ເຂົາເຈົ້າຊື້ນັ້ນຊື້ໄດ້ຢູ່ ເຮົາຈົ່ງໄວ້ທາງຊ່າງເພິ່ນຢູ່ນຳກ່ອນຫັ້ນນະ ແຕ່ນອກຈາກຫັ້ນແລ້ວ ທາງຂ້ອຍຫັ້ນຝາກໃຫ້ເຂົາເຈົ້າໄປຂາຍຢູ່ຫວຽດແມ່ນບໍ່? ແລ້ວກໍຝາກໃຫ້ເຂົາເຈົ້າຫັ້ນຊື້ໃຫ້ແດ່. ຊື້ຫຍັງ? ຊື້ອີ່ຫຍັງໂຕແປດຫັ້ນເດ້. ຮະ? ແບບໂຕຫຍັງ ໂຕບິນ ໂຕໄກ່ຫັ້ນເດ້. ໂຕບິນ? ອັນບິນບ່ອນລວນ. ເອົາແລ້ວບາດນີ້ນ້ອງ ເວົ້າໃຫ້ງົງແລ້ວ ເວົ້າໂຕບິນໄດ້ ມັນກໍບິນໄດ້ ມີປີກກໍບິນໄດ້ ມີກະເບື້ອກໍບິນໄດ້. ແມ່ນ ປີກເປັດ ປີກໄກ່. ເປັດ. ໂດຍ. ຊື້ປີກເປັດ. ໂອ້ ແລ້ວກໍຝາກໃຫ້ເຂົາເຈົ້າຊື້ໃຫ້ ເພາະວ່າຢາກກິນ. ກໍດີແລ້ວເນາະ. ໂດຍ. ມື້ປ່ຽນອາຫານແດ່ເນາະ. ໂດຍ. ພໍມີເງິນເຮົາກໍຊື້ອາຫານການກິນ ເພື່ອຫຍັງ? ໂດຍ. ກໍເພື່ອຮ່າງກາຍເຮົາເອງນັ້ນແຫຼະ. ໂດຍ. ຂາດສານອາຫານ ຈ່ອຍຈ່ອງຈອກບໍ່ໄດ້ເດ້. ໂດຍ. ເນາະ ບໍ່ໄດ້ຢູ່ເຮືອນໃໝ່ເດ້ ປັອບເອີຍ ຕ້ອງອົດແດ່. ໂດຍ ກິນ ກະໃຊ້ແດ່ເນາະ. ໂດຍ. ກະບໍ່ໃຊ່ອົດຈົນວ່ານັ້ນດີເນາະ ພີ່ນ້ອງ. ໂດຍ. ຄັນມັນບໍ່ມີກະຈັ່ງວ່າກັນ. ໂດຍ. ມັນມີພໍໄດ້ໃຊ້ໄດ້ຈ່າຍກະເຮັດກິນໄປນຳນັ້ນແຫຼະ. ໂດຍ. ເນາະ ເອົາໃສ່ຖົງບໍ່ເດີ. ບໍ່ມີຖົງ ລຸງໜວດເອີຍ. ໂອ້ ເຮົາບໍ່ມີ ເຮົາບໍ່ເອົາ. ໃສ່ກະຕ່າຫັ້ນແລ້ວ. ບໍ່ ບໍ່. ເອົາ ເຮົາບໍ່ມີຖົງເຊັດແນວໃດ. ໂອ້ຍ. ໂອ້ ໃສ່ກະຕ່າກໍບໍ່ເອົາ ລຸງໜວດ. ບໍ່ເອົາແລ້ວ ມັນຊິຖືກຂີ້ຝຸ່ນ. ຮະ? ມັນຊິເຫ່ຍ. ຖືກຂີ້ຝຸ່ນກໍລ້າງຕົວະ. ບໍ່. ດຽວຫາຖົງກ່ອນ. ເນາະ ພີ່ນ້ອງ ດຽວໃຫ້ວ່າເບິ່ງອີກມຸມນີ້. ພີ່ນ້ອງເອີຍ ມຸມນີ້ເນາະ ແລ້ວຫຼັງຈາກທີ່ລາວໃສ່ ໃສ່ສີຍົວ ແລ້ວກະມາເຮັດອັນວ່າໂຕລະບຽງບັນໄດໃສ່ ແລ້ວກະໝ່ອງອັນວ່ານັ້ນພີ່ນ້ອງເອີຍ ໝ່ອງໃສ່ລະແນງເນາະ ໃສ່ໝ່ອງໄມ້ລະແນງ ແລ້ວກະຍັງບໍ່ມີຫຍັງເນາະ ບາດນີ້ຄືມື້ອື່ນເຮົາຊິໃສ່ສີຍົວໂຕນີ້ພີ່ນ້ອງ ສີຍົວຫຼັງນ້ອຍນີ້ເນາະ ນັ້ນ ສີຍົວຫຼັງນ້ອຍນີ້ ແຕ່ວ່າເລື່ອງໄມ້ນີ້ກະຖ້າຕິດຕາມເບິ່ງກັນອີກທີໜຶ່ງພີ່ນ້ອງເນາະ. ແມ່ນວ່າກະຊິບອກທາງນ້ອງປັອບເພິ່ນຢູ່ພີ່ນ້ອງວ່າ ຖ້າມັນບໍ່ພໍ ຫຼືວ່າຫຍັງກະ ເພິ່ນໄດ້ກະລາວແຈ້ງເນາະ. ລຸງນວດໄດ້ແລ້ວ. ມາ ມື້ນີ້ເອົາແຕ່ຂອງຝາກໄດ້ບໍ່ນີ້? ນາຊິຫິ້ວໄວ້ໂລດ ດຽວປົງໄວ້ຈັກລືມ. ໂດຍ ເນາະ ມື້ຫັ້ນກະລືມ. ມັນກະຈົນລືມໝ່ອງໜຶ່ງນີ້ກະໄດ້. ໂດຍ ເນາະ ປັອບເນາະ. ໄມ້ໂຕຕ້ອງໄດ້ຊື້ເພີ່ມເດ້ ເຮົາເບິ່ງ. ໂດຍ ພໍ່ຊ່າງເພິ່ນຖາມຂ້ອຍ ເຈົ້າເບິ່ງຕະຫຼອດ ເຈົ້າຮູ້ບໍ່? ຮະ? ເຈົ້າເບິ່ງຕະຫຼອດ ຊ່າງເຮັດນີ້ເຈົ້າຮູ້ບໍ່ ປັອບ? ຂ້ອຍບອກບໍ່ຮູ້ແລ້ວ ແນວຊ່າງຖາມວ່າງາມກໍງາມ. ຂ້ອຍບໍ່ຮູ້ອີ່ຫຼີ ແຕ່ຂ້ອຍມັກເບິ່ງ. ເອົາ ເຮົາຖາມຈາກໃຈເລີຍ ງາມບໍ່ຊົງນີ້? ໂອ້ຍ ບໍ່ງາມກໍບໍ່ໃຫ້ເຂົາເຈົ້າເຮັດຊົງນີ້ດອກ. ແມ່ນບໍ່? ໂດຍ ເນາະ ກະແຕ່ພຽງແຕ່ວ່າ ຄືເຮືອນນ້ອງເພິ່ນນີ້ ອ້ອມມາເລີຍເນາະ. ແມ່ນ ເຫຼືອແຕ່ໝ່ອງນີ້ລະພີ່ນ້ອງເອີຍ. ໂດຍ ເຫຼືອໝ່ອງນີ້ລະ ຫົວກະໄດນີ້ລະ ບໍ່ໄດ້ອ້ອມນີ້. ແມ່ນ ຄືຈຸດນີ້ເລີຍ. ແມ່ນ ນີ້ແຫຼະ ທີ່ເຫຼືອກໍແມ່ນຝົນຕົກມາກໍນອນຕົດຢູ່ໃນ ບໍ່ຕ້ອງຢ້ານປຽກ ພີ່ນ້ອງເອີຍ. ໂດຍ ເນາະ. ໂດຍ ນະ ບໍ່ຕ້ອງຢ້ານວ່າ ໂອ້ຍ ມັນປຽກເຂົ້າໃນເຂົ້າຫຍັງ. ໂດຍ ເນາະ ຄັນວ່າມັນຮ້ອນກໍລົງມານອນຢູ່ ຫຼິ້ນຢູ່ຕະລຸ່ມຕະລ່າງ. ໂດຍ ເຮັດຕຽງເຮັດແຄນອນຫຼິ້ນເນາະ. ໂດຍ ສະບາຍ ພີ່ນ້ອງເອີຍ ຄັກໆໆ. ລະບຽງນີ້ ເສຍແຕ່ວ່າລະບຽງອອກມາໜ້ອຍພຸ້ນເນາະ ອາດຊິອອກມາປະມານຈັກແມັດ ອອກມາສ່ຳໂຕນີ້ເນາະ ພີ່ນ້ອງເນາະ ອອກມາສ່ຳໂຕນີ້ ມັນກວ້າງຈັກໜ້ອຍໜຶ່ງເນາະ. ໂດຍ ແຕ່ວ່າມັນໄມ້ມັນສັ້ນເດ້ທາງພຸ້ນ. ແມ່ນ ມັນສັ້ນ ກໍບໍ່ເປັນຫຍັງ. ໂດຍ ແມ່ນແຫຼະ ພູມໃຈເດ້ເນາະ ປັອບເນາະ. ແມ່ນ ພູມ ຈັກຊິວ່າແນວໃດແລ້ວ ເບິດສ່ຳນີ້ແລ້ວ. ໄດ້ແບບໄດ້ທີມບາດນີ້ ຫຼັງຄາຊິເອົາຫຼັງຄາສີໃດ? ຂ້ອຍຍັງບໍ່ຮູ້ຄືກັນ ຍັງຖາມ FC ແລ້ວວ່າຊິເອົາສີໃດ ເພາະວ່າເມື່ອກີ້ນີ້ທາງບ່າວບຸນກະເຂົ້າມາຖາມຢູ່ ແຕ່ວ່າທາງເຮົາຫັ້ນແບບຍັງບໍ່ຮູ້ ແບບເລືອກສີບໍ່ໄດ້ຫັ້ນນະ ແຕ່ວ່າສີໄມ້ສາລາເຮົາເລືອກໄດ້ແລ້ວວ່າຊິເອົາສີຕະໝູຄືກັບເຮືອນນ້ອງລ້ຽງ. ໂອ້ ແຕ່ວ່າແຜ່ນອາລູຊິງນີ້ເຮົາບໍ່ຮູ້ຄືກັນ ຈັກແບບໃດຊິເໝາະ ເພາະວ່າເຮົາກະບໍ່ຄ່ອຍໄດ້ເບິ່ງແດ່ ເພາະວ່າເພິ່ນຢູ່ເທິງເດ້. ໂດຍ ຫຼືວ່າຄຳເລືອກບໍ່ຖືກກະ FC ເລືອກ ຫຼືວ່າຊິເອົາສີຟ້າ ສີນ້ຳເງິນ. ໂດຍ ວ່າສີມັງຄຸດ. ໂດຍ ເອົາສີທີ່ຫຼັງຄານີ້ ລຸງໜວດຢາກແນະນຳໃຫ້ເອົາສີສະຫວ່າງຈ້າໆເດ້ ບໍ່ຢາກແນະນຳປານໃດ. ໂດຍ ສີຈ້າໆແບບໃດ ຍົກຕົວຢ່າງຄືສີເຫຼືອງເນາະ. ໂດຍ ສີຂຽວ ຂຽວຕອງກ້ວຍນີ້ກໍບໍ່ຢາກປານໃດ. ໂດຍ ບໍ່ຢາກແນະນຳ ມັນແປັບດຽວຈືດ. ໂດຍ ຕາຍສີໄວພີ່ນ້ອງ. ໂດຍ ທັງລຸງໜວດເຫັນເຂົາມຸງຫຼັງລະ ຄັນສີຟ້າເດ້ລຸງໜວດ? ສີຟ້າບໍ່? ຕາຍໄວຢູ່ບໍ່? ບໍ່ຕາຍໄວ ສີຟ້າແບບສີຄ້າຍໆນີ້ນຳຜ້ານີ້ໄດ໋. ອໍ ໂດຍ ເຮົາບໍ່ຮູ້ຄືກັນ ອັນນີ້ລະ ຖາມ FC ເບິ່ງ ເພາະວ່າຂ້ອຍບໍ່ຮູ້ເລີຍ. ເລື່ອງຫຼັງຄານີ້ແບບຂ້ອຍບໍ່ຮູ້. ແຕ່ຍັງບໍ່ໄດ້ເລືອກເນາະ. ໂດຍ ຖາມເບິ່ງກັນອີກທີໜຶ່ງພີ່ນ້ອງເອີຍ. ໂດຍ ແຕ່ທີ່ແນ່ໆເລີຍນີ້ ຕອນນີ້ນະ ຄືສຳຄັນເລີຍເລື່ອງໄມ້ກ່ອນເນາະ. ໂດຍ ພີ່ນ້ອງເອີຍ ສຳຄັນເລີຍເລື່ອງຄືໄມ້ນ້ອງປັອບນີ້ຈັ່ງໃດກໍບໍ່ພໍແນ່ນອນພີ່ນ້ອງເອີຍເນາະ ໄມ້ອັນ ໂດຍ ໜ້າ 10 ນີ້ ເພາະວ່າຂາວຍັງບໍ່ໄດ້ໃສ່ຈັກດີ້ ໄມ້ເຫຼືອບໍ່ກີ່ເສັ້ນນະພີ່ນ້ອງ. ຕົວນີ້ກໍຍັງບໍ່ທັນໄດ້ແລ້ວ ຂາວເບິດແລ້ວ ອັນໄມ້ບັດເຫຼືອໄມ້ຢູ່ 10 ປາຍເສັ້ນໜຶ່ງ ບັດນີ້ມາ 10 ປາຍເສັ້ນເປັນໄມ້ຕໍນະພີ່ນ້ອງ ບັດມັນກະຊິບໍ່ໜ້າພໍເນາະ. ບໍ່ເວັນນີ້ລືມວ່າຊິຖາມຊ່າງຢູ່ ທຳອິດໂລດ ມັນຮ້ອນເດ້ພີ່ນ້ອງ ມັນແດດມັນຮ້ອນໂລດ ຊ່າງເພິ່ນຂຶ້ນຫຼັງຄາໂລດ ກໍລືມເລີຍວ່າຊິໃຫ້ລາວໄລ່ເບິ່ງໄມ້ວ່າໄມ້ມັນໄດ້ ມັນເຫຼືອຈັກເສັ້ນວ່າຊັ້ນນະ. ໂດຍ ກໍລືມເລີຍ. ຈັ່ງໃດກໍມີແຕ່ວ່າມັນບໍ່ພໍ ວ່າຈັ່ງໃດກໍມີແຕ່ມື້ອື່ນພຸ້ນແຫຼະ ໃຫ້ລາວ ໂດຍ ບອກທີມງານເນາະ ໃຜກໍໄດ້ພີ່ນ້ອງເອີຍ. ແຕ່ທີມງານກັບຜູ້ໃດຖືງົບ ເຮົາກໍຊິແຈ້ງບອກຜູ້ນັ້ນເພີ່ມເຕີມພີ່ນ້ອງເອີຍ ໂດຍ ເນາະ. ບ່ອນອັນໃດຄື ເນາະ ຫາກໄມ້ນີ້ ຄັນເປັນໄປໄດ້ໃຫ້ເກັບອອກໄກໆໂລດຈາກຕາລາງ ເກັບໄວ້ພຸ້ນໂລດ. ບໍ່ ຈົງ ກະບໍ່ຮູ້ຄືກັນ ຖາມພໍ່ຊ່າງເບິ່ງວ່າຊິໄດ້ໃຊ້ອີກບໍ່ ເພາະວ່າມື້ນີ້ເຮົາເກັບແລ້ວແມ່ນບໍ່ ແຕ່ພໍ່ຊ່າງຫັ້ນເອົາໄປດັນຫັ້ນດັນນີ້ ແລ້ວບັດນີ້ ແມ່ນແລ້ວ ກໍເລີຍຄືເກົ່າ. ແຕ່ບັດນີ້ເກັບໂລດ ບໍ່ເປັນຫຍັງ ບໍ່ມີຫຍັງດອກ. ໂດຍ. ມັນເປັນເສດໄມ້ແລ້ວໂຕນີ້ນະ. ໂດຍ ມີແຕ່ວ່າຊຸມທີ່ແບບນີ້ ແບບນີ້ເຮົາເກັບແຍກໄວ້. ໂດຍ. ແບບນີ້ເຮົາເກັບແຍກໄວ້. ປ້າເບິ່ງຂ້ອຍເຄາະນີ້ ເຮັດ ຮະ ເຮັດບໍ່ໄດ້ແລ້ວບໍ່? ເຮົາແຍກໄວ້ເພື່ອວ່າເຮົາຢາກ ອັນນັ້ນ ເຮົາຢາກເຮັດນູ້ນນີ້ນັ້ນ ເຮັດແບບວ່າ ໂດຍ. ແຕ່ວ່າຄືມັນແບບທີ່ເຮັດເປັນເສດພື້ນນີ້ກອງໄວ້ ເວົ້າງ່າຍໃຫ້ກອງອອກຈາກຕົວເຮືອນນະ. ໂດຍ ໂດຍ. ໃຫ້ມັນແປນຈາກຕົວເຮືອນ ກອງໄກເລີຍ. ໂດຍ ໄດ້ ກອງໄປບ່ອນກົກໄມ້ຫັ້ນກໍໄດ້. ແມ່ນ ກອງພື້ນໂລດ. ໂດຍ ໂດຍ. ເພາະວ່າເຈົ້າກອງນີ້ປຶບ ເຈົ້າກໍເກັບຫຼາຍເທື່ອ. ໂດຍ. ເກັບບໍ່ແລ້ວຈັກເທື່ອ. ແມ່ນ. ປ້າ ລຽບຢູ່ບ່ອນນີ້ຫັ້ນ. ຮະ? ໝ່ອງນີ້ບໍ່? ໂດຍ. ເຫັນບໍ່? ຄັກຢູ່. ຂ້ອຍທຸ່ມໄດ້ ຂ້ອຍທຸ່ມແລ້ວ ບັດນີ້ຂ້ອຍເອົາອັນນັ້ນແລ້ວເຄາະຕຳ ບໍ່ ໃຫ້ແໜ້ນ. ແມ່ນ ເຮັດໃຫ້ມັນແໜ້ນ. ແຕ່ວ່າຊິຕິດເກີບແດ່ໃໝ່. ບໍ່ ກໍເຮັດໃໝ່ ມັນຝົນຕົກ. ເຫັນຝົນຕົກຫັ້ນແລ້ວ ມັນກໍຢຸດລະ ມັນກໍບໍ່ຕິດລະເນາະ. ເອົາ ມີແຕ່ເຮົາຊິໄດ້ຈົບຄລິບເດີບັດນີ້ເດີ. ໂດຍ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລະ ທາງ FC ເດີ ທີ່ໄດ້ມາຮັບຊົມຄລິບ ແລ້ວກໍທາງລຸງໜວດ ຂໍໃຫ້ລຸງໜວດເດີນທາງປອດໄພ ຂອບໃຈພໍ່ເດີ. ໂດຍ ໂດຍ ມາ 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 ເນາະ ພີ່ນ້ອງ ກະໃນສຳລັບຄລິບເຄສນ້ອງປັອບເນາະ ກະຖືວ່າໄດ້ໄປ 40 ເປີເຊັນເນາະ ພີ່ນ້ອງເນາະ ແລ້ວພີ່ນ້ອງເອີຍ 40 50 ເປີເຊັນແລ້ວ ເອົາງ່າຍໆກໍໄດ້ເນາະ. ແຕ່ກະສ່ວນທີ່ຍັງດຳເນີນການຢູ່ໃນຂະນະນີ້ເນາະ ທີມງານກຳລັງຜັກດັນຢູ່ ກະຄືນ້ອງລັງ ສາວນ້ອຍລ້ຽງງົວເນາະ ພີ່ນ້ອງ ໃນຂະນະນີ້ກໍໄດ້ ແຕ່ວ່າຄືນ້ອງປັອບກະໄມ້ນີ້ບໍ່ພໍ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຖ້າຕິດຕາມເບິ່ງກັນເນາະ ພີ່ນ້ອງເນາະ ເລື່ອງໄມ້ຈັ່ງໃດກະມື້ອື່ນຄືຊິໄດ້ຮູ້ກັນຊັດເຈນ ພີ່ນ້ອງ ວ່າບໍ່ພໍໜ້ອຍບໍ່ພໍຫຼາຍເນາະ ພີ່ນ້ອງເອີຍເນາະ. ຢູ່ດີມີແຮງເດີ ພີ່ນ້ອງເດີ ພົບເຈີໃນຄລິບໜ້າ ສຳລັບຄລິບນີ້ ສະບາຍດີ.